ກ່ຽວກັບຫ້ອງນ້ຳເຮົາເນາະ ຫຼັງຈາກວ່າເຮົາເຮັດທໍ່ PVC ທໍ່ໜຶ່ງແລ້ວ ກໍເປັນ 8,000 ເນາະ ເຮົາຈະໄດ້ສະຫຼອງກັນ ແລ້ວກໍໄດ້ຖວາຍຂອງບຸນຍາດໂຍມ ເພື່ອແຜ່ເງິນຄຳ ຊ່ວຍສ້າງສາພັດທະນາເນາະ ວັດວາເຮົາຂອງພວກເຮົາ. ໄປ ໄປ ບິງເຂົ້າເລື່ອງນີ້. ເອົາ ນຳເພັດຖວາຍຫ້ອງນ້ຳ 100,000 ກີບເນາະ. ແມ່ນາເນາະ ເພິ່ນວ່າ ແມ່ເພັດນີ້ ນາງເພັດ ອັນນີ້ນາງນາເນາະ ນາງເພັດເນາະ ເພັດໝົດເລີຍ ແຕ່ເວົ້າຍັງບໍ່ເປັນຫຍັງ. ພຽງ 100,000 ເນາະ ແລ້ວຫ້ອງນ້ຳ 100,000 ນາງເພັດເນາະ ຂໍໃຫ້ທ່ານຢູ່ດີມີແຮງເດີ. ນອກຈາກແຕ່ນີ້ໄປແລ້ວກະແປດຄ່ຳວັນສິນກໍໃຫ້ໄດ້ຕັກສູ່ຄຳນຳກັນ ສະດີໃຫ້ຫຼາຍໆຄົນ ສະດີແຫຼະເນາະ ທຳບຸນທຳທານ ແລ້ວກໍຜູ້ທີ່ຢາກເຂົ້າມາຈຳສິນ ມາໄຫວ້ພະໄຫວ້ເຈົ້ານຳສົມເດັດເພິ່ນ ມື້ແຕ່ລະແປດຄ່ຳວັນສິນນີ້ກໍ ມັນໃຫ້ໄດ້ເຂົ້າມາໄຫວ້ພະໄຫວ້ເຈົ້ານຳກັນ ເອົາມື້ແປດຄ່ຳວັນສິນ. ຫຼືວ່າຜູ້ໃດມີໂອກາດກໍເຂົ້າມາໜຸ່ງເຂົ້າ ໜຸ່ງຈຳສິນຫັ້ນໄດ້ເນາະ ຖືວ່າບໍ່ຫຍຸ້ງຍາກ. ແປດຄ່ຳວັນສິນ ມື້ແລງມື້ເຈັດຄ່ຳ ເຂົ້າມາບວດຈຳສິນ ໜຸ່ງຫົ່ມຂາວຈຳສິນ ແຕ່ລະແປດຄ່ຳວັນສິນນັ້ນນະ. ນີ້ມັນກໍເປັນຮີດຄອງປະເພນີຂອງຊາວພຸດຂອງພວກເຮົາ ນຳພາໜຸ່ມພານ້ອຍເຂົ້າວັດຟັງທຳ ເຮົາບໍ່ແມ່ນຊິພາໜຸ່ມພານ້ອຍໄປເລາະຢູ່ແຕ່ປ່າແຕ່ດົງ ມັນແປດຄ່ຳວັນສິນກໍເຂົ້າວັດເຂົ້າວາ ຕັກບາດຢາດນ້ຳ ເຮັດບຸນທຳທານ. ມັນເຫຼື້ອມເດ້ນີ້ ມັນເຫຼື້ອມ.